ລາຍງານຕອນເຊົ້າ ພາກັນເຮັດຫຍັງ? ໂອ້ ນີ້ກໍຮົ່ວແລ້ວເນາະ ຍັງເຫຼືອແຕ່ບ່ອນດຽວນີ້ຮົ່ວເນາະ. ດຽວແປງກ່ອນ ຕອນເຊົ້າ ຕອນເຊົ້າ ທຸກຄົນເອີຍ ມາເບິ່ງແມ ຄວາມງາມ ຫັນຫຼັງມາ ຄວາມງາມຈະຫັນໜ້າມາ. ໄປໃສ ມັນກີດກັນ. ໂອ້ຍ ແຫ້ງແລ້ວ ມຶງດູເປັນປ່າຢູ່ຫັ້ນ ບໍ່ງາມຈັກໜ້ອຍ. ຊິໄປໄວ້ບ່ອນໃດ ໂຖເຕັມຢູ່ຫັ້ນຢູ່. ແຫ້ງເປັນປ່າຕຶບຢູ່ຫັ້ນ. ເບິ່ງໆ ທຸກຄົນ ມັນແທ້ມັນວ່າ. ເມື່ອຄືນນີ້ຝົນຕົກມາແບບບໍ່ມີປີ່ມີຄຸຍ ຕົກແທ້ຕົກວ່າ ຕົກ ໄຟຟ້າດັບສອງສາມບາດ. ດັບສອງບາດ. ກ່ອນເຈົ້າຊິມາເຮືອນ. ເດັກໆ ເອົາ ມາດຶງເອົາເຫັບນີ້ລົງໃສ່ນີ້ ເອົາ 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 ເຮົາວ່າຊິຖາງຫຍ້າກໍບໍ່ໄດ້ຖາງຈັກເທື່ອ. ທາງຫຼັງເລີ່ມຍາວລະ ຫຍ້າທາງຫຼັງ. ນີ້ເຫັນບໍ່ ສຽງໄກ່ຮ້ອງລະ ໄຂ່ແລ້ວແມ່ນບໍ່? ອັນນີ້ນະ ລະບໍ່ເປັນໝາກຈັກເທື່ອ ຊຸມເຈົ້າ ບ້ານຊຸມເຈົ້າເອີ້ນໝາກແມ່ນຫຍັງວະ? ຮະ? ຕົ້ນອັນນີ້ນີ້ນະ ຊຸມເຈົ້າເອີ້ນຕົ້ນອີ່ຫຍັງ? ນີ້ນະ ມັນເປັນໝາກຖົ່ວຊະນິດໜຶ່ງແມ່ນບໍ່? ມັນບໍ່ອອກຈັກເທື່ອ ນີ້ນະ ຍັງວ່າບໍ່ເປັນໝາກຈັກເທື່ອວະ. ລະຍາມໃດມັນຊິເປັນໝາກ? ມັນເປັນຕົ້ນໃຫຍ່ໆ ແນວນີ້ລະໃດ ສາມຕົ້ນສີ່ຕົ້ນອ້ອມຢູ່ນີ້ນະ. ພຸ້ນຕາເວັນຂຶ້ນພີ້ລະ ຫາກັນຊິພາກັນຕື່ນ. ມື້ນີ້ຕື່ນສາຍ ປົກກະຕິນີ້ 6 ໂມງຕື່ນລະ ມື້ນີ້ກໍຮູ້ເມື່ອ 6 ໂມງຢູ່ ແຕ່ວ່າຈັກເປັນຫຍັງບໍ່ພາກັນຕື່ນ. ເອົາ ລາຍງານກັນຕອນເຊົ້າພຽງສ່ຳນີ້ລະ ດຽວຄ່ອຍວ່າກັນໃໝ່ທຸກຄົນ. ດຽວເບິ່ງເກືອກົບເກືອເກັບ. ອ້າວ ນ້ຳນີ້ປ່ອຍນີ້ເລີຍອະ. ເກືອກົບກ່ອນທຸກຄົນ ເກືອກົບ ເກືອກົບ ເກືອກົບ.